ມູນເຊື້ອອັນອົງອາດກ້າຫານຂອງຊາດລາວເຮົາ ທີ່ຕໍ່ສູ້ກູ້ຊາດຕ້ານສັດຕູຜູ້ຮຸກຮານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄືໝາກຜົນອັນຍິ່ງໃຫຍ່ແຫ່ງໄຊຊະນະຂອງຂະບວນການປະຕິວັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ມາເປັນເວລາຍືດເຍື້ອຍາວນານເກືອບໜຶ່ງສະຕະວັດ. ພື້ນແຜ່ນດິນແຫ່ງນີ້ເຄີຍອາບດ້ວຍເລືອດ ແລະ ຢາດນ້ຳຕາຂອງນັກຮົບ ແລະ ປະຊາຊົນລາວຜູ້ຮັກຊາດບໍ່ຈັກວ່າເທົ່າໃດ ທີ່ໄດ້ເສຍສະຫຼະຊີວິດ ອຸທິດໃຫ້ແກ່ມາຕຸພູມທີ່ແສນຮັກຂອງຕົນ. ນັບແຕ່ປີ 1983 ຈັກກະພັດຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດເອົາລາວໃນຖານະເປັນເມືອງຂຶ້ນ, ເຊິ່ງໃນເວລານັ້ນ ປະຊາຊົນລາວຜູ້ຮັກຊາດກໍໄດ້ພາກັນລຸກຮືຂຶ້ນຕໍ່ສູ້ດ້ວຍຄວາມຄຽດແຄ້ນເປັນຈຳນວນຫຼາຍ ເຊັ່ນ ຂະບວນຂອງອົງແກ້ວ ອົງກົມມະດຳ, ຂະບວນການຕໍ່ສູ້ຂອງພໍ່ກະດວດ, ຂະບວນການຕໍ່ສູ້ຂອງປະຊາຊົນຊຳເໜືອ, ຂອງຊາວວຽງຈັນ, ຂອງເຜົ່າມົ້ງ ແລະ ອື່ນໆ. ເຖິງວ່າການຕໍ່ສູ້ເຫຼົ່ານັ້ນຈະບໍ່ໄດ້ຮັບໄຊຊະນະ, ແຕ່ສະແດງເຖິງຄວາມອົງອາດກ້າຫານ ແລະ ຄວາມຮັກຊາດຂອງປະຊາຊົນລາວ ເພື່ອປົກປ້ອງດິນແດນບ້ານເກີດເມືອງນອນອັນແສນຮັກ ແລະ ຫວງແຫນຂອງຕົນ. ພາຍຫຼັງຈັກກະພັດຝຣັ່ງເຂົ້າມາຄອບຄອງລາວເປັນເວລາເຖິງ 60 ປີ, ຈາກນັ້ນຈັກກະພັດອາເມລິກາກໍກະໂດດເຂົ້າມາແທນທີ່, ເຮັດໃຫ້ປະຊາຊົນລາວຕ້ອງຕົກຢູ່ໃນຄວາມທຸກທໍລະມານເປັນເວລາຫຼາຍສິບປີ ໂດຍບໍ່ມີອິດສະຫຼະພາບ ແລະ ຂາດຄວາມເປັນເຈົ້າຂອງປະເທດຊາດ. ແຕ່ພາຍຫຼັງກຳເນີດມີພັກປະຊາຊົນປະຕິວັດລາວ ໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາ, ໄດ້ເຮັດໃຫ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນບັນດາເຜົ່າໄດ້ຮັບໄຊຊະນະເປັນກ້າວໆ ຈາກບັ້ນຮົບນີ້ຕໍ່ໃສ່ບັ້ນຮົບອື່ນໆໃນທົ່ວປະເທດ, ຈົນກ້າວໄປສູ່ວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໃນວັນທີ 2 ທັນວາ ປີ 1975 ໄດ້ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍຕໍ່ໂລກ, ເປັນວັນໄຂສັງກາດໃໝ່ອັນສະຫວ່າງໄສວແຫ່ງລະບອບໃໝ່ ທີ່ປະຊາຊົນລາວມີເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຂອງປະເທດຢ່າງແທ້ຈິງ.